ຈະເລີນພອນເນາະ ອັນນີ້ເຮົາມາວັດຖ້ຳຈັນໄດ ດຽວນີ້ມີກຸຕິຖາວອນແລ້ວ ສອງຫຼັງເນາະ. ອັນນີ້ຫຼັງພີ້ ຫຼັງສຸດທ້າຍ ພໍດີຕິດກັບຊາຍແດນເລີຍນີ້ ພໍດີສຸດແດນຂອງຖ້ຳຈັນໄດນີ້ ມີເນື້ອທີ່ທັງໝົດ 22 ເຮັກຕາ ຂອງແມ່ຕູ້ຈັນນວນເພິ່ນຖວາຍເປັນທໍລະນີສົງ. ນີ້ກຸຕິ ຜູ້ໃດຢາກມາຈຳພັນສາກະນິມົນເດີ. ໂອ້ ໂດຍ ມາເປີດໃຫ້ເພິ່ນເບິ່ງດູ. ໂອ້ ໄປເລີຍ ຫ້ອງນ້ຳກໍໄປເບິ່ງໃຫ້ ເນາະ. ນີ້ ໂອ້ ຂ້ານ້ອຍມັກ ມັນຫຍັງໃດ ຂ້ານ້ອຍມັກຕຽງ. ແມ່ນ ຕຽງແບບນີ້ ຕຽງກໍໄດ້ມາດຕະຖານ. ໂດຍ ເປີດເບິ່ງຫ້ອງນອນ ຫ້ອງນ້ຳ ນີ້ຫ້ອງນ້ຳ ຜ້າຫົ່ມມັນພຸ້ນເດ້. ໂອ້ ສະດວກສະບາຍເນາະ. ໂອ້ ມີແຕ່ຂອງລາວຕົວນີ້ນະ. ຂອງລາວບໍ່ໄດ້. ສະດວກສະບາຍເນາະ. ໂດຍ ໂອ້ ມີພັດລົມ ພັດລົມຕົວນີ້ມັນໃສ່ອັນນັ້ນບໍ່? ໃສ່ໄຟຟ້າບໍ່? ເອົາໃສ່ອັນນັ້ນບໍ່? ໂຊລາເຊວ. ອໍ ມີໜັງສືພະໄຕປິດົກ ສະບັບມະຫາມົງກຸດ. ຕົວນີ້ ຢູ່ທາງນອກ. ເດ້ ບານປະຕູນີ້ ບານປະຕູມັນບໍ່ໄດ້ຊື້ບໍ່ຂະໜາດນີ້? ພີ່ນ້ອງເດີ ຢູ່ໃນວຽງເຈົ້າຖວາຍ. ປາແກ້ນີ້ເພິ່ນໃສ່ໄມ້ຫຍັງເນາະນີ້ເນາະ? ໄມ້ດູ່. ໂອ້ ສົມພໍແລ້ວເນາະ. ເອົາຕະກີ້ ຮະ ກຸຕິໄຮ້ກັງວົນ. ເດີ ມີແຕ່ຜັກໜາມເດີແຖວນີ້. ຮະ ຜັກໜາມບໍ່? ຜັກກູດນະ. ໂອ້ ມັນເປັນເລນກວ້າງເນາະ. ນີ້ວາງແຜນພັດທະນາກໍເລີຍໄດ້ພັດທະນາທະລຸມາພີ້ກັນ. ອັນນີ້ກໍຂຸດ ບອກໄປຕູ້ເພິ່ນ ບໍ່ໄດ້ເດັດກຸຕິເດີ. ຖົມບັກຫຼາຍໆນີ້ ຖົມ ຈົກດິນຫຼາຍເຕີບຢູ່ເດ້ເນາະ ນີ້ເນາະ. ໂອ້ຍ ເພິ່ນເດີນໄປນີ້ຂະໜາດນີ້ທຳມະດາ. ກໍໄຜ່ ສຽງກົບຮ້ອງ. ອາຈານມະຫາວຽງສັກລາວໄປພັກຢູ່ພາກໂນ້ນພຸ້ນ ຂຶ້ນເທິງໄປອີກ ຂຶ້ນພູຕົວນີ້ ນີ້ເນາະ. ໂອ້ ບັນຍາກາດນີ້ຄືກຸຕິ ກຸຕິຖາວອນ ສະດວກສະບາຍ ຄູບາອາຈານມາຢູ່ນີ້ກັນເນາະ. ໃຜ ອາຈານບຸນທະວີບໍ່? ຕົ້ນກ້ວຍ ກ້ວຍກຳລັງເປັນໝາກ. ຈະໄດ້ຄຸຍກັບສອງອົງເພິ່ນນະ ອົງໃດຍັງບໍ່ມີສາຍຢູ່ນີ້ກໍໄດ້. ໝາກໝີ່ກຳລັງງາມ ນີ້ ໂຕ ຢູ່ວັດນີ້ມີໝາກໄມ້ທຸກຊະນິດເລີຍ. ໂອ້ຍ ໝາກມ່ວງ ໝາກສີດາ. ໂອ້ ນີ້ ບໍ່ໃຊ່ ຈະໄດ້ເປັນລະບ້າຄັ້ງເລີຍ ຄັນເປັນນີ້. ກາພິວ ໂອ້ຍ ເພິ່ນມາຊົນອາຈານລະ. ໝາກລິ້ນໄມ້ ໝາກລິ້ນໄມ້ຕົວນີ້ທຳມະຊາດບໍ່? ນີ້ໝາກໂມ ບໍ່ໄດ້ເອົາມາປູກເນາະ ຂະນ້ອຍເນາະ. ນີ້ ຫວານດີບໍ່? ມີໜ່ວຍດຽວແລ້ວເປັນຕາກິນຢູ່ນີ້ ໜ່ວຍນີ້ ບໍ່ທັນສຸກຂະນ້ອຍວ່າ. ນີ້ໜ່ວຍນີ້ ແມ່ນບໍ່? ໂອ້ ໝາກລິ້ນໄມ້ທຳມະຊາດ. ອ້າວ ອັນນີ້ສົ້ມພໍດີ ໂອ້ ງາມອີ່ຫຼີ. ໂອ້ ໂອ້ ແມ່ຂາວກຳລັງທຳຄວາມສະອາດ. ສາມລະດູບໍ່ຂະນ້ອຍນີ້? ສາມລະດູ. ອໍ. ຕັດອອກແລ້ວເນາະ. ບໍ່ ປະໄວ້ ມັນຊິຈັບ ມັນບໍ່ຈັບດອກ. ປີທຳອິດມັນບໍ່ຈັບດອກ ປ່ອຍມັນກ່ອນ. ທຳມະຊາດເນາະ. ນີ້ ມັນ ຍອດມັນນີ້ກໍກິນໄດ້ນີ້. ກິນໄດ້ ໄດ້ ເຮັດສົ້ມກໍໄດ້. ລວກນີ້ແຊບ. ເຮັດລາບກໍໄດ້. ນີ້ ໄປເບິ່ງຕົ້ນໄມ້ອີກໄປ ອອກໝາກຫຼາຍ. ຕົວນີ້ ໝາກມ່ວງ ໂອ້ ໂຊລາເຊວຕົວນີ້ກໍ ເອົາໝາກຖົ່ວແຮ່ບໍ່ນີ້? ກິນໝ້ຽງເນາະ ໝ້ຽງ. ຮະ? ມີໃຜກິນມັນ ມັນເປັນກໍເດ້. ໝາກສີດາກຳລັງເປັນ. ໂອ້ ອອກແລ້ວ ຫຼາຍແລ້ວ ຫຼາຍແລ້ວເນາະ. ອາໂວຄາໂດ ໂອ້ ອາໂວຄາໂດ ອາໂວຄາໂດກໍງາມເນາະ. ອາໂວຄາໂດຢູ່ນະ ຄົນລັງ ຕົວບັກໃຫຍ່. ວ້າ ຕະກົບນີ້ແຫຼະ ຄືຊິໃຫຍ່ໄວແທ້ ຕະກົບນີ້. ສຽບຊື່ໆ ຂຶ້ນ. ງາມ ມັນສຽບ. ໂອ້ ມະເຂືອ ມະເຂືອ ໝາກພິກ ຍອດຈັນໄດ ມີໝົດ. ໝາກຫຸ່ງ ໂອ້ ໝາກຫຸ່ງ ມີໝາກຫຸ່ງອັນນີ້. ຕົວຜູ້ຄືຫຼາຍແທ້ເນາະ ຕົວແມ່ມີແຕ່ຕົ້ນດຽວ. ບໍ່ແມ່ນຕົວຜູ້ເດ້ອາຈານ. ໃຫ້ອອກມາແລ້ວກ່ອນ. ເຮົາຄິດວ່າເປັນຕົວຜູ້. ບໍ່ມີຜູ້ຈັກຕົ້ນນະ. ເດ້ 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 ໝາກມັນເລີ່ມ ເລີ່ມເປັນແບບນີ້. ເລີ່ມເປັນ. ໂອ້ ນີ້ໄດ້ແລ້ວນີ້ ຕັດໄດ້ເລີຍ. ຮະ? ດົນແລ້ວນະ ຄັນໄດ້ເບິ່ງ. ມັນຊິແຊບບໍ່? ມາຫຼາຍເທື່ອກໍຍັງເຫັນຢູ່. ເອົ້າ ເອີຍ ໂອ້ ພຸ້ນ. ໂອ້ຍ ຂ້ານ້ອຍກໍບໍ່ຮູ້ຈັກເລີຍ ເອົາມາແຕ່ໃສນີ້? ເອົ້າ ກໍແມ່ຕູ້ນີ້ເດ້. ຕູ້ນີ້ຫວາ? ອໍ ເຂົາມີຕູ້ນີ້. ແມ່ຕູ້ນີ້ເຂົາໄດ້ເອົາມາປູກໃຫ້. ໝາກອັນນັ້ນຄືໝາກນ້ຳນົມ. ເນີ້ຍ ໝາກນ້ອຍມັນກໍຂຶ້ນມາໃໝ່ ຈໍ ຈໍຫຼາຍ. ມີຈັກຕົ້ນ? ມີຕົ້ນດຽວນີ້ບໍ່? ເອີ ກໍແຖວນີ້ແຫຼະ. ສາມ ສີ່ ໂຊນ ແຕ່ວ່າຕົ້ນນີ້ເປັນກ່ອນໝູ່. ຫົກໜ່ວຍ. ຕົ້ນນີ້ເປັນ ເຈັດ ແຕ່ວ່າ ແປດ ເປັນຊ່ວງຮ້ອນນະ ມັນຫຼົ່ນ. ໂອ້ ຕົ້ນນີ້ກໍເປັນຫຼາຍນະ ມັນຫຼົ່ນ ຍັງບໍ່ທັນຈັບ. ເອບິວ ເອບິວມາຊື້. ຄິດວ່າປີໜ້າເນາະ. ເອບິວ ເປັນຫຼາຍ ຕົ້ນນີ້ນະ ຫຼົ່ນເບິດເລີຍ. ມັນບໍ່ຕິດ ຄິດວ່າປີໜ້າ. ອັນນີ້ຄືກຸຕິອາຈານໃຫຍ່ເພິ່ນພັກຜ່ອນຢູ່ນີ້ເນາະ ຍາມເພິ່ນມາຈັນໄດເພິ່ນກໍມາພັກ. ເຂົາເອົາເຄື່ອງປັ່ນມາເລີຍເນາະ ບໍ່ຕ້ອງຢ້ານບໍ່ມີໄຟຟ້າ. ເຄື່ອງຫັ້ນ ບອກແປ້ວຢູ່ຍອດຊ່ວງຕົວເກົ່າອັນທີ່ໃສ່ຢູ່. ຕົ້ນດອກຈຳປາ. ໂອ້ ຄັນນ້ຳບໍ່ເຊາະນີ້ກໍອັນນັ້ນເດ້ເນາະ. ບໍ່ເຊາະ. ບໍ່ເຊາະບໍ່ຄັນນະ? ບໍ່ເຊາະ. ຄິດເບິ່ງດູອາຈານ. ຕົ້ນກ້ວຍນະ ເປັນດິນເກົ່າ. ດິນ ເອົາດິນຖົມໃໝ່. ເບື້ອງນັ້ນ ຍາມໜໍ່ໄມ້ກໍຄືເຂົ້າພັນສາເດືອນ 8 ເນາະ. ນີ້ມີແຕ່ປ່າໜໍ່ໄມ້. ແມ່ຕູ້ ແມ່ຕູ້ ນະ ຈັດການໃຫ້ແດ່ໂຕນີ້. ເຈົ້າຂອງທີ່ດິນທີ່ຖວາຍ ເຫັນ ໂຕຈຳນວນ ແມ່ຕູ້ ຢ່າໄປແຕະຕ້ອງມັນເດີ. ເຮັດຈັ່ງໃດ ເຮັດຈັ່ງໃດ? ໂຕນາງ ໂຕນາງ ອັນນັ້ນບໍ່ສຸກແລ້ວບໍ່? ດອກມັນໄປລວກ ໄປ ຈຸບ ກ້ວຍ ຂົ້ວໃຫ້ກຳມະກອນກິນ. ເພິ່ນຊິຕັດ ເກັບມາເອົາ ລວກເບິ່ງດູ. ໜ່ວຍ ໂອ້ ຈັ່ງຊີ້ນະ ເລື່ອງຂອງມັນນະ. ກໍເລີຍໄດ້ບົດຮຽນຕົວນັ້ນມາ. ບໍ່ ມັນກໍວ່າເປັນດອກແລ້ວກໍປິດ ເປັນດອກກໍປິດ. ໃສ ຕໍ່ມາກາຍເປັນຕົວຜູ້ຕົວແມ່. ເດ້ ດອກຈັ່ງຊີ້ນີ້ ທີ່ອອກນີ້. ເນີ້ຍ ຕົວນີ້ກໍ ອໍ ຢາກໃຫ້ມັນເປັນຕົວຜູ້ບໍ່? ຕົວນີ້ນະ ແມ່ຕູ້ຢ່າມາປິດອີກເດີ. ໂດຍ. ຕອນນັ້ນເປັນໝາກ. ຕາພວກນີ້ເປັນເດັດຖິ້ມເບິດ. ບໍ່ ບໍ່ ຂະນ້ອຍວ່າຍັງບໍ່ທັນເປັນ ຂະນ້ອຍກໍເລີຍເອົາອອກ. ແມ່ຕູ້ໄປເດັດເອົາ. ໂອ້ຍ ຕົວນີ້ບໍ່ດົກເລີຍ. ຫອຍ ຫອຍ ມາຫອຍນັ້ນຫວາ. ນີ້ ໂອ້ ໝາກກ້ວຍ. ທຳມະຊາດ ວັດປ່າ ທັງໝົດ 22 ເຮັກຕາ. ນີ້ແຫຼະ ດິນຂອງແມ່ຕູ້ເພິ່ນລະ ເພິ່ນຖວາຍ. ກາຍເປັນໝາກເລີຍ. ນີ້ແມ່ຕູ້ເດັດ ອັນນັ້ນເອົາເຄືອອອກນີ້. ຮົ້ວລ້ອມສວນ ແມ່ນຮົ້ວລ້ອມວັດ ຮົ້ວລ້ອມສວນ ວ່າແມ່ນສວນ. ນີ້ຄືສວນເພິ່ນ ສວນໝາກໄມ້. ຊ່ວງນີ້ງົວຄວາຍຫຼາຍ. ໂອ້ ນ້ຳເບື້ອງນີ້ຫຼາຍເລີຍເນາະ. ໂອ້ ໂຕນີ້ທໍ່ແມ່ນບໍ່ນີ້? ມັນບໍ່ລະບາຍ. ອໍ ລະບາຍອອກມາ ມັນລົງນີ້ ລະບາຍລົງ ນ້ຳບໍ່ຫຼາຍ. ມາພີ້ນີ້ ໜໍ່ໄມ້ເດ້ບັດນີ້ ໜໍ່ໄມ້ປູກບັດນີ້ ໜໍ່ໄມ້ກິມຊຸງ. ຮະ ປູກບໍ່? ແມ່ນ ອໍ ນ້ຳຖ້ວມເອົາໄປບໍ່ໄດ້. ສຽງຂຽດຈະນາ. ທາງນີ້ເຮົາຂຶ້ນ ທາງເມືອເລີຍ ແລ້ວກໍຂຶ້ນໃສ່ລານພະບາດ. ຮະ? ໂອ້ ເດືອຍທຳມະຊາດບໍ່? ນີ້ໜໍ່ໄມ້ ປະມານປີກວ່າໆ 2 ປີ 3 ປີນີ້ໄດ້ກິນແລ້ວນີ້. ໝາກພ້າວນີ້ບໍ່ງາມ ໝາກພ້າວນີ້ບໍ່ງາມ ນີ້ຫົວສັງໂຄ ນີ້ໜໍ່ໄມ້ ສຸດຍອດ ສຸດຍອດເລີຍ ຢູ່ຖ້ຳຈັນໄດນີ້. ມາພີ້ເປັນເຂດວັດແລ້ວ ຕອນນັ້ນກໍວັດ ແຕ່ວ່າມັນເປັນສວນນຳ. ຕອນນີ້ງົວຄວາຍມັນເຂົ້າມາ ກຸຕິແບບນີ້ຫຼາຍຫຼັງແລ້ວ ລວມທັງໝົດຕອນນັ້ນກໍ ຈັກຫຼັງກໍຈະມາຫານີ້ ຫຼັງເທົ່ານີ້ 20 ປາຍ 20 ປາຍບໍ່? ເຈົ້າຄູບາຕຶງລາວພັກສ່ວນນັ້ນບໍ່? ແມ່ນ ຜູ້ດຽວທັງພຸ້ນ. ໂອ້ ຮ້ອຍພະບາດ ແຕ່ຢູ່ກຸຕິຫຼັງສຸດອີກບໍ່? ແມ່ນ. ໂອ້ ເນາະ ແນ່ນອນເນາະ ມະຫາພອນ. ຕອນແລກບໍ່ຢາກໄປ ບັດໄປແລ້ວບໍ່ຢາກມາ. ມະຫາພອນ ຕະຫຼົກອັນວ່າ ກັບແກ້ ແດງຈຶ່ງຄຶ່ງວ່າຊັ້ນ. ນີ້ເດ້ ອາຈານເພິ່ນເຮັດໃໝ່ເນາະ ກໍເຫຼືອແຕ່ກັນ ອໍ ເຫຼືອແຕ່ລ້າງນ້ຳ ເພາະວ່າມັນ ຊ່ວງໜຶ່ງມັນຖະຫຼົ່ມ ນີ້ເຂົາມາເກາະໃໝ່ ຍືດມາໃໝ່ອີກ. ອໍ ແລ້ວກໍຖົມຕົວນີ້ ຍືດຕົວນີ້ອອກເນາະ ແຕ່ກ່ອນມັນສຸດແຕ່ພຽງນີ້. ໂທດ ກຸຕິຖາວອນຢູ່ນີ້ເບື້ອງໜຶ່ງ ຫຼັງໜຶ່ງ ກຸຕິແບບມາດຕະຖານ. ແຕ່ເຮົາຊິບໍ່ໄດ້ໄປໃສ ບໍ່ໄດ້ໄປຂຶ້ນຊິມດອກ ເຮົາກໍຢູ່ແຕ່ແຖວນີ້. ຄະນະຈຳພັນສາກຸຫຼັງນີ້. ອໍ ຂອງນີ້ກໍເປັນ ແຕ່ກ່ອນຄົນອື່ນເອົາໄປເກັບໄວ້ ກໍບໍ່ຈັກຊິຍ້າຍຊ່ວງນີ້. ອໍ ອັນອາໂວຄາໂດ ໃສ ໂດຍ ໂອ້ ເຂົາເຈົ້າໄຫວ້ພະແລ້ວ ນີ້ ກໍໄດ້ມາຈຳພັນສາກໍສະດວກສະບາຍ ຂໍ້ມູນ ອ່ານໜັງສື ມີສະບັບພາສາລາວແລ້ວ ພະໄຕປິດົກ. ອ້າວ ຜູ້ໃດເພິ່ນເອົາອັນນີ້ອອກມາອີກ ອັນນີ້ ໃສ ນີ້ ຂອງຂ້ານ້ອຍເບິດນີ້ ນີ້ສະບັບ ເຂົາເອົາມາໃຫ້ ມະຫາມົງກຸດ ອັດຖະກະຖາ ມາພ້ອມ. ອັນນີ້ກໍມີແຕ່ສວນ ສວນໝາກໄມ້. ຈົບຄລິບພຽງເທົ່ານີ້ເນາະ.